ເຂົ້າກໍຊິໝົດກິນແລ້ວຕິ? ໂດຍ. ໂອ້ຍເນາະ ຫາເງິນຊື້ເຂົ້າອີກແລ້ວເນາະ ຫາເງິນຊື້ເຂົ້າເປັນຫຼັກນະ. ຂາຍຢູ່ຕະຫຼາດເຊົ້າໝົດແຕ່ຊື້ເຂົ້າໂຕນັ້ນແຫຼະ. ຮະ? ເຮົາຂາຍຢູ່ຕະຫຼາດເຊົ້າ ນະ. ປົກກະຕິ ໂອ້ ມານີ້ບໍ່ເຫັນດອກທີ່ວ່າເຮືອນລາວຊິວ່າງ ມີແຕ່ຂອງຕຽມໄປຄ້າໄປຂາຍແລ້ວ ໝາກພິກໝາກພາຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍເຂົ້າມາຢ້ຽມມາຢາມ ເຂົ້າມາຫາທາງນ້ອງມາຍນ້ອງທາຍກ່ອນ ແຕ່ວ່ານ້ອງມາຍນີ້ຍັງບໍ່ທັນໄດ້ກັບຈາກເຮັດວຽກເຮັດງານດອກພີ່ນ້ອງເອີຍ ເພາະວ່າເພິ່ນກັບມາກະ 5 ໂມງເຄິ່ງພຸ້ນເນາະ. ເອົາ ເຂົ້າມາຕັ້ງແຕ່ມື້ນັ້ນແຫຼະພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ມາຕັ້ງແຕ່ມື້ທີ່ວ່າພໍ່ຕູ້ເພິ່ນມາຫາພຸ້ນພີ່ນ້ອງເອີຍເນາະ ທີ່ວ່າເພິ່ນມາຈາກຝັ່ງໄທພຸ້ນແຫຼະ. ມື້ນີ້ກະ ສະບາຍດີ. ເປັນຈັ່ງໃດລະ? ເອົາ ໜີບໄມກ່ອນ ຟັງສຽງກ່ອນເນາະ. ກຳລັງຊິໜຶ້ງເຂົ້າບໍ່? ໂດຍ. ໄປໃສເບິດຊັ້ນລະ? ພໍ່ແມ່ໄປໃສ? ພໍ່ແມ່ເຮົາໄປເຮືອນ ໄປເຮືອນ. ຮະ? ໄປເຮືອນໃຜ? ເຮືອນອາຍະເຮົາຢູ່ບ້ານນັ້ນ. ໄປເຮືອນອາຍະ? ໂດຍ. ອາຍະເຈົ້າບໍ່ໄດ້ຢູ່ບໍ່ຊະ? ອາຍະເຮົາໄປເສຍຫຍ້າໄຮ່. ເສຍຫຍ້າໄຮ່. ໂດຍ. ພໍ່ກັບແມ່ໄປບ້ານ? ບ້ານອາຊອກ. ໄປຢ້ຽມພີ່ນ້ອງ. ໄປແຕ່ເຊົ້າບໍ່? ໄປແຕ່ມື້ວານນີ້. ບໍ່ໄດ້ກັບມາເລີຍ? ໂດຍ. ອໍ ໄປວານນີ້ ມື້ນີ້ຍັງບໍ່ໄດ້ກັບ? ໂດຍ. ບໍ່ຮູ້ວ່າຊິໄດ້ກັບມາຫຼືບໍ່ມື້ນີ້ກະ. ໂດຍ. ເຈົ້າກໍໄດ້ເປັນຂ່າວຖ້າ. ໂດຍ. ອາຍະໄປເສຍໄກ່ບໍ່? ໄປເສຍຫຍ້າ? ໂດຍ. ໄປແຕ່ເຊົ້າບໍ່? ສ່ວນເອື້ອຍຍັງບໍ່ທັນມາ? ໂດຍ. 5 ໂມງເຄິ່ງບໍ່ເອື້ອຍເຈົ້າມາ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຄືວ່າ 5 ໂມງເຄິ່ງເນາະ. ລ້າງມືເຂົ້າລ້າງນ້ຳ ຖ້າເນາະ. ຖືວ່າຊ່ວຍວຽກຊ່ວຍງານກັນໄດ້. ກ້າງໝໍ້ຫຍັງໄວ້ນະ? ໝໍ້ເຂົ້າ. ຫຸງເຂົ້າບໍ່? ໂດຍ. ຫຸງເຂົ້າກິນບໍ່? ໂດຍ. ເອົາໄປໜຶ້ງເຂົ້າໜຽວບໍ່? ເຂົ້າໜຽວໝົດແລ້ວ. ໝົດກິນລະ? ໂດຍ. ບໍ່ມີເລີຍ? ໂດຍ. ບໍ່ມີຈັກເປົາເລີຍບໍ່? ບໍ່ມີເລີຍ. ມີແຕ່ຊື້ເຂົ້າແບບນີ້ແຫຼະ. ມີແຕ່ຊື້ເຂົ້າຫຸງນີ້? ໂດຍ. ເຂົ້າເປັນເຂົ້າສານ ເປັນກະເປົາ ອັນວ່າອັນກະສອບໃຫຍ່ບໍ່ມີລະ? ໂດຍ. ເຈົ້າກໍຫຸງເຂົ້າກິນຊຸມື້ນີ້ ຫຸງເຂົ້າເຈົ້າກິນ? ໂດຍ. ເຂົ້າໜຽວເບິດແລ້ວ? ໂດຍ. ຄືວ່າໄດ້ຢູ່ກັນຫຼາຍຄົນກິນເຂົ້າໜຽວກໍເບິດເນາະ. ຫາຊື້ເຂົ້າຊ້ຳ ຫຼາຍຄົນ ກໍຍັງດີທີ່ວ່າເອື້ອຍເພິ່ນໄດ້ສູ້ວຽກສູ້ງານເນາະ. ຫຼາຍຜູ້ຫຼາຍຄົນກະເຫັນເພິ່ນຄອມເມັນເຂົ້າມາຢູ່ວ່າ ແນະນຳແຕ່ໃຫ້ນ້ອງເພິ່ນອອກວຽກອອກງານ ແຕ່ວ່າບໍ່ຫາສຳລອງໃຫ້ນ້ອງເພິ່ນ. ກະແນວນີ້ເນາະ ຄືງານສຳລອງນະມັນບໍ່ມີດອກພີ່ນ້ອງ ແຕ່ວ່າເຮົາເຫັນເພິ່ນເຮັດແບບນັ້ນ ເຮົາກະອີ່ຕົນເພິ່ນຫັ້ນນະ ແບບວ່າຢ້ານມັນ ແຕ່ວ່າ ໂຈ້ ໂອກາດເຊ ໄມ້ນ້ຳມັນຕົວຫັ້ນນະ ເປັນງານສຳລອງ ມັນກະບໍ່ຄ່ອຍມີເນາະ ກະຄືຮູ້ນະ ຢູ່ລາວມັນງານຫາຍາກ ເງິນເດືອນຖືກຫັ້ນນະ. ງານນີ້ຫາບໍ່ຍາກປານໃດ ແຕ່ວ່າເງິນເດືອນນີ້ແຫຼະຖືກເນາະ 2 ລ້ານຊ່ຳເນາະ ເຕັມທີ່ 3 ລ້ານ 3 ລ້ານນີ້ບືນຕາຍ. ໃຊ້ບໍ່ມີໄຟບໍ່? ໂດຍ. ຊື້ໄຟໄດ້? ວານນີ້ຕິ ຍັງບໍ່ທັນມາ. ບໍ່ມີບໍ່? ບໍ່ມີລະ. ເຮັດໄດ້ຊະ ປົກກະຕິເອົາໃສສີ? ຊອກ. ປົກກະຕິເຈົ້າເອົາໃສສີຈຸ? ບໍ່ ມີຊ້ຳ. ເອົາເພື່ອນ ໄຟເຮືອນນ້ອງນ້ຳກ່ອນ. ເຈົ້າຊິສຸມໄຟນີ້ ຫຸງເຂົ້າອີກບໍ່ ຫຼືວ່າໜຶ້ງເຂົ້າ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ອໍ ເຂົ້າຫາກະມານີ້ບໍ່? ໂດຍ ມາແຕ່ຕຳແຕ່ຍັງໜ້ອຍໜຶ່ງ ຕຳແຕ່ມື້ວານນີ້ກະໜຶ້ງເລີຍ. ນີ້ບໍ່? ໂດຍ. ມີຈັກເປົາເຂົ້າ ເຂົ້າອັນວ່າທັນໄດ້ຕຳ? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໂດຍ ຍັງຕຳມື້ອື່ນ. ຍັງຕຳອີກ ມື້ອື່ນນີ້ແມ່ນເບິດເລີຍບໍ່? ໂດຍ. ນີ້ກະຕຳຕອນເຊົ້າ. ອັນນີ້ຕຳຕອນເຊົ້າຫັ້ນ. ໂດຍ. ແຕ່ວ່າມື້ນີ້ນະ ກິນເຂົ້າຫຸງເອົາ. ໂດຍ. ມື້ນີ້ເນາະ ເຂົ້າເຈົ້າຫຼືເຂົ້າໜຽວເຈົ້າຫຸງນີ້? ນີ້ເຂົ້າເປົາໂຕນີ້ ນີ້ເຂົ້ານີ້ ເຂົ້າໂຕນີ້. ອັນນີ້ເຂົ້າໜຽວບໍ່? ໂດຍ. ເຂົ້າຫວຽດເດ້ເນາະ ແມ່ນບໍ່? ໂດຍ. ເຂົ້າຫວຽດນີ້ເນາະ ກິນເຂົ້ານີ້ໄດ້ຂະໜາດນີ້ ເຂົ້ານີ້ ໂອ້ ບໍ່ແມ່ນເຂົ້າຫວຽດເດ້ເນາະ ຕີບນະຄອນພະນົມພຸ້ນເດ້ນີ້ ແມ່ນບໍ່? ໂອ້ ພະນົມມະຫາຄອນເນາະ. ເພັດ ເພັດ. ຫຸງເຂົ້າກິນເນາະ. ໂດຍ. ອັນນີ້ໝໍ້ຫຍັງຈ້ານີ້? ຄັບ. ແກງໜໍ່ໄມ້. ແກງໜໍ່ໄມ້. ໂດຍ ໝົດແລ້ວ. ໝົດແລ້ວເນາະ. ໃຫ້ນ້ອງນີ້ໄປອັນນ່າ ຫາໄຟມາສຸມ. ແລ້ວມາເອົາມາຊັກອະ ນາຍເອົາຊັກ ຕະກັດເອົາອີກນະ. ມີກາໄຟບໍ່? ຕະກັດເອົາ ລົງມານຳ. ໄປຢືມກາໄຟໄປ. ມີກາໄຟຢູ່ບໍ່? ຕະກັດເອົາ. ຫາຢືມໄຟກ່ອນ. ຊິເອົາອັນນີ້ໄປຕໍ່ບໍ່? ໂດຍ. ເອົາ ບໍ່ມີບໍ່ ຈະອັນແບບຂີດເອົານະ? ບໍ່ກັນ. ຫາພື້ນຢູ່ນີ້ເນາະ. ເອີ ໄອ້ຕໍ່ ແລ້ວກໍໄປຈຸດໄຟກ່ອນ. ຫາມື້ບໍ່ພໍ້ກໍຫາເອື້ອຍເພິ່ນທັນໄດ້ມາເນາະ. ຈັກໜ່ອຍພຸ້ນແຫຼະເພິ່ນຊິມາເນາະ. ໂດຍ. ມາກໍແບບເກົ່າ. ໂດຍ ດຳ ໂຕດຳ. ໂດຍ ດຳຄືເກົ່າ. ເອົາ ເບິ່ງມາ ພີ່ມານັ່ງນີ້ມາ ບ່າວຊິຖາມນີ້. ເອົາ ເຈົ້າບໍ່ໄດ້ຊ່ວຍລາວອາບນ້ຳບໍ່ແຕ່ລະມື້? ບໍ່. ຮະ? ບໍ່ ລາວອາບເອງ. ອາບເອງບໍ່? ໂດຍ. ຢ້ານວ່າລາວຮຸກບໍ່ໄດ້. ລາວຮຸກໄດ້ຢູ່. ຮຸກໄດ້ຢູ່ບໍ່? ໂດຍ. ສ່ວນໃດທີ່ວ່າມັນແບບວ່າບໍ່ໄດ້ດຳແດ່? ດຳເບິດທຸກບ່ອນບໍ່ ຫຼືວ່າສອດບໍ່ ເສື້ອລາວໃສ່? ສອດ. ສອດ. ໂດຍ. ສອງໂຕກໍສອດ ສາມໂຕກໍສອດ. ເສື້ອເຮົາໃສ່ສອງສາມຊັ້ນນີ້ຄືສອດຄືເກົ່າ? ສອດຄືເກົ່າ. ອໍ ເວົ້າງ່າຍເບິດໂຕເຮົານີ້ຕ້ອງດຳເບິດເລີຍ. ໂດຍ. ແບບບໍ່ມີບ່ອນທີ່ວ່າບໍ່ດຳເລີຍ. ໂດຍ. ອັນຕະລາຍດີເດ້ເນາະ ເຂົ້າສອດເລີຍເນາະ. ແຕ່ວ່າເຮົາລ້າງນີ້ສະບາຍຢູ່? ໂດຍ ລ້າງສະບາຍຢູ່. ເຮົາລ້າງເຮົາອາບນີ້ຖືວ່າບໍ່ໄດ້ຄ່ອຍຂັດປານໃດເນາະ. ໂດຍ. ແຕ່ກະລ້າງອອກງ່າຍຢູ່ເນາະ. ໄດ້ບໍ່? ໄປ ພຸ້ນລາວ. ໄປເອົາກາໄຟ ລາວ. ມາ ເອົາ ເບິ່ງເຈົ້າຈອນ. ໂດຍ ເບິ່ງບ່າວຊິຖາມ ເປັນຈັ່ງໃດມື້ນະ ເພິ່ນມາຢ້ຽມມາຢາມມື້ນະ ເພິ່ນວ່າແນວໃດລະ? ຮະ? ລາວບໍ່ໄດ້ວ່າແນວໃດ. ເອົ້າ ເຈົ້າກໍຢູ່ນີ້ບໍ່ແມ່ນບໍ່? ຢູ່ນີ້ຄືກັນ. ເອົ້າ ເພິ່ນວ່າແນວໃດຊະ? ບໍ່ໄດ້ວ່າແນວໃດ ລາວໃຫ້ຂະໜົມ. ໃຫ້ຂະໜົມ. ໂດຍ. ຂະໜົມແລ້ວກໍເມືອ. ໂດຍ. ມີຂະໜົມກັບມີຫຍັງແດ່? ກັບນົມ. ກັບນົມ. ໂດຍ. ຂອງຢູ່ຂອງກິນແດ່ເນາະ. ໂດຍ. ກິນເບິດແລ້ວຂະໜົມ? ໝົດແລ້ວ. ເບິດແລ້ວ. ໂດຍ. ເອົາໃຫ້ເບິດເລີຍບໍ່ ອັນໃນລັງນະ? ໂດຍ. ເບິດເລີຍ? ໂດຍ. ຈັກມື້ກິນເບິດນະ? ສອງມື້. ສອງມື້ເບິດເລີຍ? ໂດຍ. ເຮົາກໍປັນໝູ່ຄູ່ກິນແດ່ເນາະ. ໂດຍ. ປັນໃຫ້ເຮືອນນ້ອງນ້ຳແດ່. ເອື້ອຍນ້ຳ ເອື້ອຍນ້ຳ. ໂດຍ. ເອື້ອຍນ້ຳ. ໃຫ້ແມ່ລາວ. ປັນກັນກິນເນາະ. ໂດຍ. ມີຫຍັງກໍແບ່ງປັນກັນເນາະ. ໂດຍ. ໂດຍ ໂດຍ. ຊັ້ນກໍບໍ່ໄດ້ແລ້ວພີ່ນ້ອງ. ມີຫຍັງກໍປັນກັນກິນເນາະ. ຮ້ອນອົບອ້າວແດ່ເນາະ ຝົນບໍ່ໄດ້ຕົກ. ແຕ່ເອື້ອຍເພິ່ນນີ້ 5 ໂມງເຄິ່ງ ເກືອບ 6 ໂມງພຸ້ນແຫຼະ ຈັ່ງຊິໄດ້ມາ. ວານນີ້ຢຸດແມ່ນບໍ່? ມື້ວານນີ້ລາວບໍ່ໄດ້ຢຸດ ໄປຄູ່ມື້ເລີຍ. ຄູ່ມື້ບໍ່? ໂດຍ. ອໍ ເພາະວ່າປົກກະຕິ ຖ້າວ່າຄືໄປຫາໜໍ່ໄມ້ໜໍ່ມັນນີ້ແມ່ນຢຸດແມ່ນເນາະ? ໂດຍ. ແຕ່ວ່າໄປເຮັດງານນີ້ແມ່ນບໍ່ໄດ້ຢຸດ? ໂດຍ. ຊິເຂົ້າພະເຢຊູກໍແມ່ນບໍ່ໄດ້ຢຸດ ຄັນໄປເຮັດວຽກນີ້ເນາະ. ອໍ ຢ້ານຢຸດ ຢ້ານຈີນບໍ່ໃຫ້ເງິນ. ຢ້ານຈີນບໍ່ໃຫ້ເງິນ. ໂດຍ. ເປັນລູກນ້ອງຈີນນີ້ກະຊິລຳບາກແດ່ໜ້ອຍໜຶ່ງ. ໂດຍ. ຮ້າຍເກັ່ງເດ້ຈີນ. ສ່ວນຫຼາຍກໍມີແຕ່ເປັນລູກນ້ອງຈີນ ລູກນ້ອງຫວຽດແຫຼະ ຢູ່ບ້ານນີ້ເນາະ ເພາະວ່າໂຮງຈັກໂຮງງານມີແຕ່ ສ່ວນຫຼາຍມີແຕ່ຂອງຫວຽດຂອງຈີນ. ໂດຍ. ມັນກໍເລີຍ ສ່ວນຫຼາຍກໍເປັນລູກນ້ອງເພິ່ນຫັ້ນນະ. ຂະໜາດຕົ້ນ ປູກຕົ້ນໄມ້ ຕົ້ນວິກ ຕົ້ນໄມ້ວິກ ຫຼືວ່າຕົ້ນໄມ້ຢູຄານີ້ແຫຼະເພິ່ນເອີ້ນເນາະ ກໍຍັງເປັນຂອງຈີນຫັ້ນນະ. ເຮົາກໍຕ້ອງໄປເປັນລູກນ້ອງຈີນ. ໂດຍ. ເນາະ ອັນນັ້ນແຫຼະເພິ່ນຈຶ່ງວ່າໄປເຮັດງານຈີນເນາະ. ເພິ່ນເອີ້ນງ່າຍໆ ໄປເຮັດງານຈີນ ຄືໄປເປັນລູກນ້ອງຂອງຈີນເນາະ ເພາະວ່າຈີນເພິ່ນເປັນເຈົ້ານາຍເດ້. ເນາະ. ໂດຍ. ແຕ່ລາວຢາກພັກຢູ່ ແຕ່ວັນທີ ຢ້ານຈີນໄລ່ອອກເລີຍ. ໃຫ້ຊັ້ນ ລາວວ່າລາວຊິອອກ ແຕ່ລາວບໍ່ໄດ້ອອກແລ້ວບໍ່? ຍັງຮອດເດືອນນີ້ອອກເລີຍ. ປະມານວັນທີເທົ່າໃດ ຈັກຢູ່ບໍ່? ວັນທີ 20 ທີ 23. ລວມແລ້ວໄປເຮັດນີ້ ຊິປະມານ 2 ເດືອນນີ້ບໍ່? ໂດຍ. ປະມານ 2 ເດືອນນີ້ເນາະ. ແລ້ວຈັ່ງຊິອອກບາດນີ້ເນາະ. ໂດຍ. ຄືຫຼັງຈາກທີ່ວ່າເດືອຊື້ນ້ຳມັນ ນ້ຳມັນນີ້ກໍເບິດເທົ່າໃດແລ້ວຫະ ເດືອນໜຶ່ງອະ ສະເພາະຄ່ານ້ຳມັນນີ້? ບໍ່ຮູ້. ກໍເບິດຫຼາຍແລ້ວ. ບາດນີ້ອັນເດືອ ອັນວ່າອັນມາເຮືອນນີ້ກໍເຕັມທີ່ກໍລ້ານປາຍ ຫຼືວ່າ 2 ລ້ານເນາະ. ໂດຍ. 2 ລ້ານຢູ່ນີ້ແຫຼະ ແຕ່ກໍຍັງດີກວ່າເຮົາບໍ່ມີແນວເຮັດ ແຕ່ວ່າມັນຫາກ ແຕ່ແຖວນີ້ມັນບໍ່ມີແນວເຮັດ. ແຕ່ວ່າມັນກະ ໂຕອັນເພິ່ນທ່ຽວໄປທ່ຽວມານີ້ ໂດຍ. ມັນກະໄກເຕີບເນາະ. ໂດຍ. ໄປກັບເດ້ ໄປກັບ ໄປກັບຈາກຫັ້ນມານີ້ກະຊິປະມານ 10 ກິໂລແມັດ 10 ກິໂລແມັດ. ໄປກັບນີ້ກະ 20 ຈາກຫັ້ນມານີ້ໄດ໋ ປະມານ 10 ເນາະ ຫຼືວ່າ 10 ໜ້ອຍໆນີ້ແຫຼະ. ເພາະວ່າທ່ຽວກັບຄູ່ມື້ເນາະ ຊ່ວງນີ້ຄ່ານ້ຳມັນມັນຍັງພຸ້ງພີ່ນ້ອງເອີຍ. ອາຍະ ຄ່ຳພຸ້ນບໍ່ລາວຊິມາ? ບໍ່ຮູ້ຄືກັນ. ຫື? ນີ້ລາວຍັງເສຍຫຍ້າ. ເຈົ້າຄືບໍ່ໄປນຳລາວຊະ? ເຮົາຢູ່ເຮືອນ. ຢູ່ເຮືອນ ເຝົ້າເຮືອນ. ໂດຍ ບໍ່ມີຄົນຢູ່ເຮືອນ. ມີຄົນຢູ່ເຮືອນ. ໂດຍ. ພໍ່ເຈົ້າບໍ່ໄດ້ຫາຕໍ່ມາຂາຍບໍ່? ບໍ່. ຫື? ຍັງໄປເຮືອນປ້າເຮົາຢູ່. ບໍ່ ອັນ ຕັ້ງແຕ່ລາວຫາມື້ນັ້ນນະ ລາວບໍ່ໄດ້ໄປເລີຍບໍ່? ໂດຍ. ຕໍ່ນະ ຕໍ່ຕອດ ເທົ່າຈົນ ຕໍ່ຕອດ. ໂດຍ. ເຮັດເອົາແນວໃດມັນຈຶ່ງຕອດ? ບໍ່ຮູ້ຄືກັນ ລາວຂຶ້ນຢູ່ກົກໄມ້. ຂຶ້ນເອົາຕໍ່. ຂຶ້ນເອົາຕໍ່. ໂດຍ. ຕໍ່ຕອດບັດນີ້. ໂດຍ. ບໍ່ໄດ້ຈູດບໍ່ຊະ? ແລ້ວຂຶ້ນຊິຈູດ. ອໍ ເຮົາຊິຂຶ້ນໄປຈູດ ບັດນີ້ມັນຕອດກ່ອນ. ໂດຍ. ຕອດຕາແລ້ວບໍ່? ຕອດແຖວຫົວນັ້ນ. ເຈັບເດ້ຕໍ່ເນາະ ຕໍ່ໂຕໃຫຍ່ໆນະ ກໍເລີຍບໍ່ໄດ້ໄປ. ຫຼາຍໂຕຕອດນະ. ຫຼາຍໂຕ ລຸມໃສ່ເລີຍນັ້ນນະ. ໂດຍ ຫົກໂຕ. ຕອດມີແຕ່ແຖວຫົວໝົດ. ເພາະວ່າເຫັນພໍ່ເຈົ້າວ່າສັ່ງ ຢາກສັ່ງຊຸດອັນຈັບຕໍ່ວ່າເນາະ ແຕ່ວ່າມັນບໍ່ມີເນາະ ບໍ່ມີ ບໍ່ຈັກສັ່ງນະລາວວ່ານະເນາະ ບໍ່ຈັກສັ່ງ ຕ້ອງສັ່ງເອົາໄດ໋ພີ່ນ້ອງ. ຊຸດຈັບຕໍ່ມັນຕົກຢູ່ລ້ານປາຍນີ້ລາວວ່າ ໃສ່ຊຸດໂຕນັ້ນນະ ເຮົາບໍ່ຈູດກໍໄດ້ໂຕນັ້ນນະ. ໂດຍ ເອົາເລີຍ. ເອົາເລີຍ. ລາວຂາຍເບິດແລ້ວບໍ່ໃນຕູ້ເຢັນນະ? ຂາຍໝົດແລ້ວ. ຂາຍໝົດແລ້ວ. ເອົາໄປຂາຍຢູ່ຕະຫຼາດເຊົ້າ. ໄປຂາຍຢູ່ພຸ້ນ ຂາຍໂລເທົ່າໃດລະ? ບໍ່ໄດ້ຂາຍໂລ ຂາຍເປັນກອງ. ກອງລະ? ກອງລະ 20,000. ຫຼາຍເຕີບບໍ່ກອງ 20,000? ມັນຫຼາຍຢູ່. ເອົາໄປຂາຍຢູ່ຕະຫຼາດເຊົ້າຢູ່ພຸ້ນນະຫວາ? ໂດຍ. ເຈົ້າໄປກັບແມ່ບໍ່? ໂດຍ. ມື້ນີ້ຄືບໍ່ໄປຫາໜໍ່ໄມ້? ບໍ່ມີໃຜໄປເລີຍບາດນີ້? ບໍ່ມີ. ເພາະວ່າບໍ່ມີໃຜຢູ່ເນາະ. ໂດຍ. ແຕ່ເຮົາຜູ້ດຽວມັນບໍ່ມີ. ບໍ່ ມັນບໍ່ໄດ້ເນາະ. ເພາະວ່າມາປົກກະຕິຊິເຫັນເພິ່ນຕົ້ມໝໍ້ໜໍ່ໄມ້ຢູ່ຫັ້ນແຫຼະ ຢູ່ວັດອູ່ນະພີ່ນ້ອງ ກຸ້ມຢູ່ຫັ້ນແຫຼະເນາະ. ມາມື້ນີ້ຖືວ່າບໍ່ມີໝໍ້ໜໍ່ໄມ້ ເພາະວ່າເພິ່ນບໍ່ໄດ້ຢູ່ເດ້ເນາະ. ເອີຍ ໃຫ້ໃຜໄປຫາອັນໄຟມານີ້ ຍັງບໍ່ໄດ້ບໍ່? ໄດ້ແລ້ວ. ໄດ້ແລ້ວ. ໂດຍ. ຍັງບໍ່ໄດ້ສຸມບໍ່? ສຸມແລ້ວບໍ່ລະ? ຕິດລະ? ຕິດແລ້ວ. ເອີ ຕິດ ເອົາໄປໜຶ້ງເຂົ້າກ່ອນໄປ. ອຶບ ໂອ້ ໃຫ້ໄປໜຶ້ງເຂົ້າໜຶ້ງນ້ຳກ່ອນ. ເຂົ້າກໍເບິດກິນຊ່ຳນັ້ນເນາະ. ໂດຍ. ມາ ໃຫ້ອີຫຼ້າເພິ່ນໜຶ້ງເຂົ້າກ່ອນ. ໂອ້ ຕິດແລ້ວ. ໂອ້ ລາວກໍຈຸໄຟເປັນຢູ່ເນາະ ໝໍ້ນ້ອຍໆນີ້. ໜຶ້ງເຂົ້າໜຶ້ງນ້ຳກ່ອນ. ເອີ ຢ່າໄດ້ຕົກເລີຍ. ນີ້ແຫຼະ ຢູ່ເຮືອນກະຄືຕ້ອງໜຶ້ງເຂົ້າຖ້າເອື້ອຍຖ້າອາຍະ ຖ້າພໍ່ກັບແມ່ມາກະແມ່ນຖ້າກັບພໍ່ກັບແມ່ເນາະ ແຕ່ວ່າພໍ່ກັບແມ່ມາ ບໍ່ໄດ້ມາກະແມ່ນມີແຕ່ເອື້ອຍອາຍະນ້ອງນຸ່ງເນາະ ກິນກັນມື້ນີ້. ໃຫ້ຜູ້ຊາຍເຂົ້າໄປລ້າງເນາະ ນ້ຳຂຶ້ນຫັ້ນ. ໄຄຢູ່ດອກ ນ້ຳປະປາງ່າຍຢູ່. ມື້ນີ້ບໍ່ຕຳບໍ່ ສະຫຼາເຂົ້ານະ? ຮະ? ຕຳແຕ່ຕອນເຊົ້າ. ຕຳແລ້ວມາເບິດແລ້ວບໍ່ຊະ? ໂດຍ ໝົດເທົ່ານີ້ເລີຍ. ໝົດເທົ່ານີ້? ໂດຍ. ມື້ອື່ນເຊົ້າບໍ່ຊິຕຳໃໝ່ບາດນີ້? ໂດຍ ມື້ອື່ນກໍຕຳໃໝ່ອີກ. ມື້ອື່ນຕຳໃໝ່ອີກ? ໂດຍ. ຄືບໍ່ຕຳໄວ້ມື້ນີ້ຊະ? ຮະ? ຄືບໍ່ຕຳ ຄືບໍ່ຕຳ? ຕຳມື້ອື່ນອີກ. ຕຳມື້ອື່ນເອົາ. ໂດຍ. ແມ່ນວ່າຕຳມື້ນີ້ແລ້ວກໍມາຕອນແລງເນາະ. ບໍ່ຮູ້. ເຂົ້າກໍຊິໝົດກິນແລ້ວຕິ? ໂດຍ. ເອີ ເນາະ ຫາເງິນຊື້ເຂົ້າອີກແລ້ວເນາະ ຫາເງິນຊື້ເຂົ້າເປັນຫຼັກນະ. ຂາຍຢູ່ຕະຫຼາດເຊົ້າໝົດແຕ່ຊື້ເຂົ້າໂຕນັ້ນແຫຼະ. ຮະ? ເຮົາຂາຍຢູ່ຕະຫຼາດເຊົ້າ ເນາະ. ໂອເຄ ລ້າງອີກລະ ນ້ຳມັນຍັງບໍ່ອອກເບິດ ນ້ຳໂຕຂຸ່ນມັນນະ. ເປີດລ້າງອີກ. ຕັດຫວດເອົາໂລດ ມັນຈະງ່າຍ. ອັນນີ້ມາມັນແຕກ ແລ້ວມັນມິດເຂົ້າໂຄ້ງ. ໃຊ້ໝໍ້ໜຶ້ງເດ້ຊະ. ເອົາ ຄ້າງໝໍ້ໜຶ້ງກ່ອນນະ. ໂຕໃດ? ໂຕນີ້ບໍ່? ໂຕນັ້ນບໍ່? ຮະ? ໂຕໃຫຍ່ໆ ໂຕໃຫຍ່ໆນີ້ບໍ່? ໂດຍ. ນີ້ບໍ່? ເອົາ ເອີ ຄ້າງໝໍ້ໜຶ້ງກ່ອນ. ເຂົ້າຍັງ ໝໍ້ໜຶ້ງຍັງບໍ່ໄດ້ຄ້າງ. ເອົານ້ຳມາ ນ້ຳຄ້າງໝໍ້ໜຶ້ງ. ຖ້າວ່າຢູ່ຄົບກັນເບິດ ແມ່ນໄປຫາຂອງຄ້າຂອງຂາຍ, ແຕ່ນີ້ເພິ່ນຢູ່ກັນບໍ່ຄົບ ກໍເລີຍບໍ່ມີຂອງຄ້າຂອງຂາຍແດ່. ປົກກະຕິ ໂອ້ ມານີ້ບໍ່ເຫັນດອກທີ່ວ່າເຮືອນລາວຊິວ່າງ ມີແຕ່ຂອງຕຽມໄປຄ້າໄປຂາຍແລ້ວ ໝາກພິກໝາກພາຍ. ລ້າງອີກບາດໜຶ່ງກໍໄດ້ແລ້ວ ແສບຕາເນາະ ຢູ່ເທິງນີ້. ເຂົ້າກ່ອນ. ນ້ຳມັນສະເລັດ ກັບ ຮຽບຮ້ອຍ ໜຶ້ງເຂົ້າມື້ນີ້ເນາະ. ຟືນນີ້ມັນຕິດງ່າຍ ແຕ່ວ່າມອດໄວ. ມັນເປັນໄມ້ທີ່ວ່າຄ້າຍໆ ໄມ້ອີ່ຫຍັງກໍພີ່ນ້ອງ ໄມ້ຄອນດອກຫັ້ນນະ ແຕ່ວ່າເປັນໄມ້ເນື້ອອ່ອນໆນະ ເພິ່ນເອີ້ນໄມ້ຫຍັງບຸ ເພິ່ນເອົາສົ້ນມາແຕ່ໂຮງງານ ຈັກໄມ້ອີ່ຫຍັງ ລືມຊື່ມັນແຫຼະ. ໄຟຟ້າອັດນະ. ເຮັດໄດ້ເບິດແລ້ວຂອງພວກນີ້ພີ່ນ້ອງເນາະ. ຮຶບ ໂອ້ຍ ລົງມາບາດນີ້. ເພິ່ນບໍ່ໄດ້ປູກເຂົ້າບໍ່ອີ່ຫຼ້າປີນີ້? ບໍ່. ຄືບໍ່ປູກເນາະ? ປູກໄດ້ແຕ່ປີດຽວບໍ່? ໂດຍ ຢ້ານບໍ່ງາມ. ຮະ? ຢ້ານບໍ່ງາມເຂົ້າ. ມັນກະງາມຄືເກົ່າຕິ ແຕ່ເກົ່າເນາະ. ກ້ວຍ ຫຍ້ານີ້ງາມເນາະ. ໂອ້ຍ ຖົງຫຍັງນະ? ບໍ່ ອັນຫ້ອຍໄວ້ຖົງຫຍັງນະ? ໂຕໃດ? ຮະ? ຖົງໜໍ່ໄມ້ບໍ່? ຖົງໜໍ່ໄມ້ຕອນນັ້ນ. ໂອ້ ຫ້ອຍຕົງແຕ່ງໄວ້ຊີ້ເລີຍ. ບໍ່ມີແລ້ວໜໍ່ໄມ້. ຮະ? ມີແຕ່ຖົງລະ. ມີແຕ່ຖົງ. ໂດຍ. ອາຍະນີ້ນອນນີ້ຄືເກົ່າບໍ່? ໂດຍ. ແລ້ວນອນກັບໃຜລະ? ນອນກັບນ້ອງເຮົາ. ຮະ? ຕົວນະ. ນ້ອງຜູ້ຊາຍນີ້? ບໍ່ແມ່ນ ນອນກັບນ້ອງແຊກ. ນ້ອງແຊກ. ໂດຍ. ບໍ່? ອັນນີ້ເດ້ ເອົາມາຫຍັງນີ້ນະ? ບໍ່? ໃຫ້ເປັດກິນ. ເຈົ້າລ້ຽງເປັດບໍ່? ໂດຍ. ຈັກໂຕ? ສາມ. ມາເກືອເປັດອັນນີ້ເນາະ ຂີ້ປວກ. ໂດຍ. ອໍ ໄປຫາໜໍ່ໄມ້ອີ່ຫຍັງ ເຮົາໄປພໍ້ແລ້ວກະຂຸດເອົາມາສັບໆນີ້ ມັນຊິມີແມ່ປວກຢູ່ພີ່ນ້ອງ. ເອົາໃສ່ນີ້ບໍ່? ໂດຍ. ເອື້ອຍເຈົ້າກໍຍັງບໍ່ມາເນາະ. ໂດຍ. ອີກດົນເຕີບເດ້ນີ້ ເພື່ອຊິມາ. ມາ ມາພີ້ກ່ອນ. ໃຊ້ຂອງປູກຂອງຝັງເຈົ້າມີຫຍັງແດ່? ພາບ່າວເລາະເບິ່ງດູຫາ. ຫຶ? ມະເຂືອກໍໝົດແລ້ວ. ໝົດແລ້ວ? ຍັງນ້ອຍໆ. ບໍ່ ເອົາໄປຂາຍຢູ່ບໍ່ນີ້? ບໍ່ ມີແຕ່ເອົາກິນແຖວນີ້. ໂອ້ ມະເຂືອແຫຼ້ເດ້ນີ້. ໂດຍ. ວ່າ ນີ້ນະ. ມະເຂືອແຫຼ້ ເນາະ. ນີ້ກໍຂອງເຮົາໝົດປູກ. ຂອງເຈົ້າບໍ່ນີ້? ໂດຍ. ເຄືອຫຍັງ ໝາກແປດບໍ່? ໂດຍ. ມັນລາມຂຶ້ນ ຊັ້ນຊິເອົາໄດ້ບໍ່? ຢູ່ສູງຊ້ຳ ຊິບໍ່ໄດ້ອັນນ່າ ຍູ້ຕົ້ນໝາກນັ້ນໃຫ້ມັນຫັກບໍ່? ໃຫ້ມັນຫັກລົງມາ. ຂ້ອຍຈຶ່ງເຄາະ ຂ້ອຍຈຶ່ງໄຄ ລາວກະງາມເນາະ. ທາງນີ້ເດ້ ມີຫຍັງທາງນີ້? ຫຶ? ມັນ ເພິ່ນປ່ອຍປາຢູ່ບໍ່ລະປີນີ້? ບໍ່ຮູ້. ຂອງປູກຂອງຝັງ ພໍໄດ້ກິນຢູ່ ຜັກຫຍ້າຄາຫຸ່ນເນາະ ເພື່ອພໍປູກມີຢູ່ເນາະ. ຢູ່ສວນເພິ່ນນີ້ໝາກພິກຫຼາຍເດ້ ເອົາມາຂາຍເນາະຫຼານເນາະ. ໂດຍ. ເຂົ້າມາຈັ່ງນີ້? ເຂົ້າຢາເຮົາປູກ. ເຂົ້າຢາເຈົ້າປູກ? ໂດຍ. ຖາງປູກລອງເບິ່ງເນາະ. ໂດຍ. ຈູດບໍ່? ຈູດບໍ່ຕອນອັນນັ້ນ? ເຮົາຈູດຢູ່ບໍ່ກ່ອນຊິປູກ? ບໍ່ ລາວບໍ່ໄດ້ຈູດ. ບໍ່ໄດ້ຈູດ? ໂດຍ ບໍ່ຈູດ ເສຍແລ້ວກໍຖິ້ມເລີຍ. ບໍ່ຈູດມັນບໍ່ຢາກງາມປານໃດເນາະ. ໂດຍ. ເອົາ ອັນນີ້ເຈົ້າຊິເອົາຜ່າອີກບໍ່ນີ້ນະ? ໂດຍ. ໄດ້ແລ້ວບໍ່ຊ່ຳນີ້ ຫຼືວ່າຊິຜ່າແບບໃດອີກ? ຜ່າອີກ. ຮະ? ນີ້ນ້ອງເຮົາໄປເອົານີ້. ຮະ? ນ້ອງເຮົາ ໄປເອົາຢູ່ໃສລະ? ເອົາຢູ່ ໂຮງງານພຸ້ນບໍ່? ໂດຍ. ເພິ່ນເອີ້ນໄມ້ຫຍັງເອົາ? ບໍ່ຮູ້. ບໍ່ຮູ້. ໂດຍ. ບ່າວກໍລືມຊື່ແຫຼະ ຈັກເພິ່ນເອີ້ນໄມ້ຫຍັງກໍນີ້ເນາະ ແຕ່ມັນເປັນໄມ້ເນື້ອອ່ອນໆນະ ເພິ່ນຕັດຈາກໂຮງງານ. ອັນນີ້ເຮົາເອົາຊື່ໆເດ້ເນາະ ເພິ່ນບໍ່ໄດ້ອັນນັ້ນຕິ? ໂດຍ. ຖ້າບໍ່ມີຄົນເອົາແລ້ວກໍຈູດ. ຈູດຖິ້ມຊື່? ໂດຍ. ເປັນຟືນເນາະ. ໄປຊະ ດຽວບ່າວໄປຫາໝີ່ມາໃຫ້ຕົ້ມໄປ ພໍໄດ້ຕົ້ມກິນເນາະ. ເພິ່ນມາຢ້ຽມມາຢາມມື້ນັ້ນກະຖືວ່າມີເຂົ້າຕົ້ມຂະໜົມມາຕ້ອນເນາະ. ເພິ່ນບໍ່ໄດ້ເວົ້າແນວໃດຕິ? ບໍ່. ບໍ່ໄດ້ເວົ້າວ່າຢາກຢູ່ພີ້ບໍ່? ບໍ່. ຮະ? ບໍ່ໄດ້ຢາກຢູ່ບໍ່? ບໍ່ຮູ້. ບໍ່ຮູ້ເລີຍ? ໂດຍ. ເພາະວ່າຕອນນັ້ນລາວບໍ່ຢາກເມືອເດ້ເນາະ. ໂອ້ ເຄືອໝາກອຶລາວງາມດີເນາະ. ໂດຍ. ແກງໃສ່ໜໍ່ໄມ້ນີ້ ຍອດມັນນີ້. ກຳລັງມັນຊິເປັນໝາກ. ຮະ? ກຳລັງມັນຊິເປັນໝາກ. ກຳລັງຊິເປັນໝາກ. ໂດຍ ມີແຕ່ໝາກມັນນ້ອຍໆ. ຄັກກະດີພີ່ນ້ອງເອີຍເນາະ. ມາ ມາ ເອົາໝີ່ໃຫ້ນ້ອງໝົດກ່ອນ. ໂອເຄ ໄປຕົ້ມກິນເດີ. ໂດຍ. ໄປຊະ ບ່າວອອກກ່ອນເດີຊັ້ນເດີ. ໂດຍ. ຢູ່ດີມີແຮງ ດຽວເຂົ້າມາຢ້ຽມມາຢາມໃໝ່. ສະບາຍດີ. ໂດຍ ມາ ຂໍໄມ້ບ່າວກ່ອນ ໄປເນາະ. ໜຶ້ງເຂົ້າໜຶ້ງນ້ຳ ເກືອຍັງບໍ່ທັນມາ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍເຂົ້າມາຫາທັງນ້ອງໄມ້ເນາະ ແຕ່ວ່າມາຍັງທັນໄດ້ກັບ ມີແຕ່ຖ່າຍເນາະ ພໍ່ແມ່ກໍບໍ່ຢູ່ ໄປຢ້ຽມຢາມຍາດຢູ່ບ້ານໜຶ່ງແຕ່ວານນີ້ຍັງບໍ່ທັນມາເນາະ. ອັນນີ້ກໍໜຶ້ງເຂົ້າໜຶ້ງນ້ຳຖ້າ. ໄປ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີກັນໃໝ່ພີ່ນ້ອງເນາະ. ໄປແລ້ວ ສະບາຍດີເດີ.